ອັນນີ້ຄືບັນຍາກາດຍາມແລງ. ບໍ່ພໍເນາະ. ຮະ? ບໍ່ພໍເນາະ. ເມືອງເຊໂປນ. ໂອເຄ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນທີ່ຕິດຕາມຊ່ອງບ່າວໃຈບ້ານນາຄືເກົ່າ. ອັນນີ້ເຮົາມາຕໍ່ຄລິບທີສາມ ເຮົາຢູ່ທີ່ບ້ານລະໂກ ເມືອງເຊໂປນ ແຂວງສະຫວັນນະເຂດ. ຊຶ່ງເປັນຈັ່ງໃດນັ້ນ ເຮົາກະຊິມາພາພີ່ນ້ອງໄປເລາະຮັບຊົມວິຖີຊີວິດຂອງຊາວບ້ານ ຢູ່ທີ່ບ້ານລະໂກນີ້ແຫຼະ. ເອົາ ເປັນຈັ່ງໃດນັ້ນກະເຮົາມາຮັບຊົມນຳກັນເລີຍເນາະ. ບໍ່ພໍເນາະ. ຮະ? ບໍ່ພໍເນາະ. ເອົາມາອີກນີ້ ອີກ 50 ນີ້. ອີກພໍ 50 ໂຕນີ້ຍັງບໍ່ພໍເລີຍ. ເຕີມນ້ຳເລີຍ. ເຮືອນຫຼັງໃຫຍ່ເຕີບເນາະ ປະມານອີກ 50 ຫຼັງ ບໍ່ໄດ້ພໍ ປະມານ 100 ຫຼັງລວມໆ ກັນ. ເອົາໄວ້ນີ້ 50 ຄັກທາງນີ້ ບໍ່ໄດ້ເສຍເງິນຊື້ ໃຊ້ແຕ່ຄ່ານ້ຳມັນຢ່າງດຽວ. ເປັນວິຖີຊີວິດຊົນເຜົ່າເຮົາ ຫຼືວ່າຄົນເຂດຊົນນະບົດເຮົາ ອັນນຳໃຊ້ມາແຕ່ລຸ້ນພໍ່ລຸ້ນແມ່ພຸ້ນແຫຼະ. ອັນນີ້ຄັກໆ ພີ່ນ້ອງ. ແລ້ວຝົນຕົກ ຕົກແລ້ວ ບໍ່ໄດ້ຍ່າງເລາະແລ້ວ. ຄົນເຊົາພຸ້ນແຫຼະໄດ້ຍ່າງເລາະ ເນາະ. ໃຫ້ໄດ້ເອົາລົດເຂົ້າກ້ອງຕະຫຼາດ. ຕົກແລ້ວພີ່ນ້ອງເອີຍ. ໂອ້ ແຕ່ວ່ານີ້ເນາະ ເລາະໄປຈົນຄ່ຳ ບໍ່ມີຈັກພາບເລີຍ ເພາະວ່າສ່ວນຫຼາຍເນາະ ເຂົາເຈົ້າຈະອາຍກ້ອງ ແລ້ວກະເຂົາເຈົ້າບໍ່ຍອມໃຫ້ຖ່າຍຊັ້ນຊະ. ສະບາຍດີເບິດສູ່ຜູ້ສູ່ຄົນ. ນີ້ກະມາພາຍໃນ ແລະ ຕ່າງປະເທດເນາະ ກໍຂໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໃຈບ້ານນາ. ມື້ນີ້ເນາະ ທາງທີມງານພວກເຮົາກໍໄດ້ເລາະຖ່າຍບັນຍາກາດຢູ່ທີ່ບ້ານມານາຍ ເມືອງເຊໂປນເຮົາເນາະ. ໂອເຄ. ອັນນີ້ຄືບັນຍາກາດຍາມແລງເນາະ ຢູ່ທີ່ເຊຕຶງ ເມືອງເຊໂປນ. ໂອເຄ. ອາບນ້ຳເດີ ອາບນ້ຳເດີ. ຊາວບ້ານກຳລັງຊິພາກັນລົງອາບນ້ຳ. ໃຫ້ບ່າວອາບນ້ຳ. ໂອເຄພີ່ນ້ອງ. ຂ້ອຍຍັງໂສດເດີ ເດີ ຂ້ອຍຍັງໂສດເດີ ຍັງບໍ່ມີເມຍເດ້. ບັນຍາກາດກະຄ້າຍໆຄືຢູ່ວຽງຈັນພີ່ນ້ອງ ອາກາດໜາວໆເຢັນໆ ພີ່ນ້ອງເອີຍ. ອັນນີ້ຄືບັນຍາກາດຢູ່ບ້ານມານາຍ ບ້ານລະໂກ ເມືອງເຊໂປນ ແຂວງສະຫວັນນະເຂດ. ພີ່ນ້ອງ ເບິ່ງວິຖີຊີວິດຂອງຊາວບ້ານ ເຂົາເຈົ້າເຮັດຫຍັງແດ່ເນາະ. ໂອເຄ. ໂອ້ ກະບັນຍາກາດກະຄືກັບແຕ່ກີ້ພຸ້ນລະ ສະໄໝແຕ່ກີ້ພຸ້ນເນາະ. ເຮືອນນີ້ກະຫຼັງເກົ່າພີ່ນ້ອງ. ດຽວ ໂອ້ຍ ພີ່ນ້ອງເອີຍ. ທີ່ທາງບ່າວໃຈກະວ່າງໆເນາະ ບໍ່ຄ່ອຍວ່າງປານໃດພີ່ນ້ອງ. ຊ່ວງນີ້ກະເສຍຍາມມັນຕົ້ນ ເລີຍບໍ່ຄ່ອຍວ່າງໄປເລາະ ແລ້ວກະມີເວລາຍາມແລງໆ ແລ້ວກະຊິພາໄປເລາະຈັ່ງຊັ້ນແຫຼະພີ່ນ້ອງເອີຍ. ພີ່ນ້ອງ ມີເຮືອນກະຫຼັງເກົ່າໆ ພີ່ນ້ອງເອີຍ. ບໍ່ຄ່ອຍມີໃຜໃຫ້ຖ່າຍປານໃດພີ່ນ້ອງ. ເພາະວ່າສ່ວນຫຼາຍນະ ຄົນໃນບ້ານເຂົາເຈົ້າຈະອາຍກ້ອງແດ່ພີ່ນ້ອງເອີຍ ເຈົ້າບໍ່ຍອມໃຫ້ຖ່າຍຊັ້ນຊະ. ໂອເຄພີ່ນ້ອງ ບໍ່ເປັນຫຍັງ ດຽວຊິພາໄປຖ່າຍຜ່ານທາງໄປເນາະ. ໂອເຄພີ່ນ້ອງ ນີ້ເຮືອນຊານບ້ານຊ່ອງກະປົກກະຕິຄືເກົ່າຫັ້ນລະເນາະ ແຕ່ທີ່ສະໄໝກີ້ຫັ້ນລະ. ບາງຄອບຄົວກະມີແດ່ເນາະ ກະເຮັດເຮືອນແປນເອົາພີ່ນ້ອງ. ບາງຄອບຄົວກະໄດ້ກໍ່ໄປແລ້ວເນາະ.